ໂອ້ ມີຄົນຂໍເຟສແລ້ວຕອນນີ້ເດ້ ເຂົາຈາກປະເທດໄທນີ້ ເຂົາວ່າ ເບົາມວຍ ຂໍເຟສໜ່ອຍແດ່ ວ່າ ບັດແລ້ວຊິຂໍຈາກນ້ອງເພິ່ນ ບໍ່ຢາກມີແຟນຫັ້ນນະ ຢາກຢູ່ເປັນໂສດຢູ່ກ່ອນ ບັດແລ້ວຈຶ່ງຊິເອົາແຟນຫັ້ນນະ ບັດແລ້ວກໍເບົາມວຍກໍຊິເອົາໃຫ້ຢູ່ດອກເຟສ ຖ້າພີ່ນ້ອງຄົນໃດຢາກໄດ້ຫັ້ນນະ ເພິ່ນແຈ້ງຫັ້ນນະ ຖືກໃຈງຽບແລ້ວບັດນີ້ເນາະ ຄວາມສູງກໍປະມານ ໜ້າຈະປະມານຮອດສ່ຳເບົາມວຍເນາະ ປະມານແມັດ 60 ນີ້ແຫຼະ. ສະບາຍດີເດີພີ່ນ້ອງ ຕອນນີ້ກໍຄືບັນຍາກາດຍາມແລງເນາະ ທີ່ເບົາມວຍໄດ້ໄປຖ່າຍຄລິບ ຄືເບົາມວຍຊິໄປຫາສາວກຣຽບເນາະພີ່ນ້ອງ ຄືເຮືອນສາວກຣຽບກໍຄືຢູ່ທາງຫຼັງນັ້ນເນາະ ເຮົາຈະໄປຫາລາວເນາະ. ໂອເຄ ເຮົາຈະໄປຊົມນຳກັນ ຫຼືໄປເບິ່ງລາວ. ກິນບໍ່? ຕາຈິຈ້າບໍ່? ໂອ້ຍ ເຮັດກິນພີ່ນ້ອງ ນີ້ອາຫານປະຈຳວັນ ນີ້ ຫອຍພີ່ນ້ອງ ຕົ້ມກ່ອນ ຈາກຕົ້ມຈຶ່ງເອົາມາແກງ. ເອົາ ຊິເຮັດຈັ່ງໃດແນວກິນ? ເອົາປາແຊ່. ປາແຊ່ ນີ້ເນາະ ງາມເດ້ ປຸຍຮົວ ປຸຍຮົວນີ້ງາມອີ່ຫຼີເດ້. ນີ້ແຫຼະ ວິຖີຊີວິດໃນເຂດຊົນນະບົດກໍປະມານນີ້ແຫຼະ ການທຳມາຫາກິນ ເຮັດກິນເຮັດຢາກ. ອັນນີ້ກໍຄືຫອຍຈູບກັບຫອຍກີ້ນະພີ່ນ້ອງ ກໍບາງຄົນກໍມັກກິນ ບາງຄົນກໍບໍ່ມັກກິນເນາະ. ຈະໄດ້ແຊບບໍ່ກິນຫອຍຫັ້ນ? ບໍ່ ບໍ່ ມັກກິນນະຊິວບໍ່? ຈັກໜ້ອຍເດ້ ວຽກໄປຫາແລ້ວວ່າຊິວ ຫຼອກອີຈາຊິວ ອາຊິວ ໄອຈ້າຊິວ ຢ້ຽມອາຊິວຍົກເລີ ຢ້ຽມອາຊິວ. ໂອ້ ຢ້ຽມອາຊິວ ເພາະວ່າຂ້ອຍຖາມມາວ່າ ຫອຍກັບປາຕົວໃດແຊບກວ່າ ລາວວ່າປາແຫຼະແຊບກວ່າ ແຕ່ວ່າເບົາມວຍຄືມັກຫອຍຕົວນີ້ເນາະ ຫອຍກັບປີແຊບອີ່ຫຼີກິນ ແຕ່ວ່າຄົນເຮົາມັນມັກຕ່າງກັນພີ່ນ້ອງ. ແຕ່ກໍເບົາມວຍກໍດີໃຈເນາະ ທີ່ໄດ້ຖ່າຍນ້ອງກຣຽບເນາະ ແລ້ວກໍມີຄົນເບິ່ງປະມານ 1000 ຄົນເນາະພີ່ນ້ອງ ກໍດີໃຈແຫຼະ. ຕອນນີ້ກໍຄືໜ້າຈະແມ່ນພັນປາຍແລ້ວພີ່ນ້ອງ ແຕ່ກໍຂໍໃຫ້ຄລິບນີ້ອີກໃຫ້ແຕກປະມານຈັກ 10,000 ຊະ ໃຫ້ຜ່ານເລີຍຜູ້ຕິດຕາມ. ນີ້ເດີ ຖ້າຜູ້ໃດສົນໃຈເນາະ ນ້ອງກຣຽບກໍຍັງໂສດຢູ່ຕອນນີ້. ເມືອບໍ່ບ້ານ ຄັນມີຄົນມາສົ່ງ ໄປສົ່ງ ເມືອບໍ່? ເມືອ. ຂໍໃຫ້ກູເຕີບໄປສົ່ງ ເມືອບໍ່ນຳກູເຕີບ? ໃຫ້ກູເຕີບໄປສົ່ງເລີຍ. ມີຢູ່ດອກ ຢູ່ນີ້ກໍມີຜູ້ບ່າວຢູ່ດອກ ເລືອກເອົາ ວຽກ ຫຼິ້ນ ອາທິດ ຕັກ ໃຫ້ມັນຕັກ. ອໍ ຄືວ່າ ໂອ້ ວ່າພວກນັ້ນບໍ່ມັກ ເຂົາມັກຢູ່ແລ້ວ ແຕ່ວ່າພວກນັ້ນຍັງເດັກນ້ອຍຢູ່ ບໍ່ຮູ້ຈັກຈີບຜູ້ສາວເນາະ. ເນາະ ເຮົາຈະເບິ່ງນາງກຣຽບເຮັດກິນເນາະ. ມື້ນີ້ກໍຄືອາຫານເນາະ ອາຫານມື້ນີ້ກໍຄືອາຫານຍາມແລງນີ້ກໍຄືຫອຍເນາະ ຫອຍຈູບກັບຫອຍກັບກີ້ເນາະ. ເບິ່ງວ່າລາວຊິເຮັດກິນແນວໃດເນາະພີ່ນ້ອງ. ບາງທີກໍໄດ້ເບິ່ງ ບາງທີກໍບໍ່ໄດ້ເບິ່ງດອກຈັກໜ້ອຍ ວ່າແຊບຫຼືບໍ່ແຊບ ຊິລອງຊີມເບິ່ງຈັກໜ້ອຍພີ່ນ້ອງ. ນີ້ຄືເອື້ອຍລາວເນາະ ເອື້ອຍລາວຄືມີຜົວແລ້ວ ມີລູກແລ້ວ ລູກນີ້ ນາງຫຸນຮວະນີ້ ນາງຫຸນຮວະ ງາມນະເຈົ້ານະ ງາມແລ້ວ ນາງຫຸນຮວະ. ຄືເຂດທາງເບົາມວຍກໍເຈະເອົາເນາະ ລູກເນາະ. ບັນຍາກາດລອບໆກໍປະມານນີ້ແຫຼະ. ອັນນີ້ກໍຈະແມ່ນສວນມັນຕົ້ນພີ່ນ້ອງ ອັນນັ້ນກໍຈະແມ່ນເສັ້ນທາງ ນີ້ກໍສວນມັນຕົ້ນ ແຕ່ວ່າເຂົາຍັງບໍ່ທັນເສຍຫຍ້າເດີ. ນີ້ອາກາດຍາມແລງພີ່ນ້ອງ ມ່ວນຫຼາຍ ອາກາດຍາມແລງ. ນີ້ເນາະ ອັນນີ້ກໍຈະແມ່ນເຮືອນຄົວ ອັນນີ້ກໍບ່ອນໜຶ້ງເຂົ້າ ເຮັດກິນນັ້ນແຫຼະ. ກະທາດອີ່ຫຍັງກໍປະມານນີ້ແຫຼະ. ຈະໄດ້ຊິຕົ້ມເອົາບໍ່ຫອຍ ຫຼືວ່າຊິຂົ້ວ ລ້າງກ່ອນບໍ່? ອັນນີ້ຄືທີ່ນ້ອງກຣຽບໄດ້ເວົ້າ ກໍຄືພາສາກະຕູເນາະ. ະເຣ ປະເຣ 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 ບໍ່ຮູ້ແລ້ວນີ້. ໂອ້ຍ ບໍ່ຮູ້ແລ້ວ ລ້າງກ່ອນເນາະ ແລ້ວກໍຊິໃສ່ຢູ່ໝໍ້ຫັ້ນແລ້ວນະ. ມັນຈະແຈ້ງ ແລ້ວມັນກໍຕ້ອງໄດ້ ນີ້ ແຊບໆເດີ ຖ້າກິນນີ້. FC ກໍເບິ່ງຢູ່ເດ້ທາງນີ້ເດ້. ຈະໄດ້ຊິຕົ້ມແນວນີ້ເລີຍບໍ່? ບໍ່ໃສ່ເກືອແປ້ງນົວບໍ່? ຫອມ. ຮະ? ຫອມ ແມ່ນຫຍັງຫອມ? ບໍ່ມີບໍ່? ອ້າວ ເກີຈຳໄມ. ເດ້ ແຊບໆໂລດນະ ເຮັດແບບໃດມັກແບບໃດກິນແບບນັ້ນໂລດນະ. ປາເຊ ຄັນປາເຊມີແຕ່ວ່າຕົ້ມໂລດ ຕົ້ມແລ້ວກໍຈຶ່ງໃສ່ໝາກເຜັດ ເຂົ້າຂົ້ວ ຄືຫອມບົວ ມີຢູ່ດອກ ຢູ່ຮ້ານໂຕຂາຍເຄື່ອງຫັ້ນ. ເຮັດໄດ້ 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 ພໍດີຄ້າງໝໍ້ປະພີ່ນ້ອງ ກໍຕົ້ມຫອຍພີ່ນ້ອງ ຕົ້ມແລ້ວກໍຊິເຮັດຈັ່ງໃດບັດນີ້? ຊິລາບບໍ່? ລາບບໍ່ໄດ້ດອກຫອຍ ມີແຕ່ຂົ້ວເອົາ ຂົ້ວລະປາເຊ ປາເຊ ພາສາບ້ານໂມຍລະບໍ່ຮູ້ເຮັດຫຍັງ ພາສາລາວລະບໍ່ຮູ້ຊິເວົ້າຫຍັງ. ຕຳໝາກເຜັດນີ້ ງຽບໆ ແກ້ວກໍລົງ ງຽບ ຖ່າຍດອກ ແຕ່ມີການຕຶບລົງນະ. ເອົາເດີ ແກ້ວອີກທີນະ ມັນເສະມັນກັດໝົດ ໃຫ້ກະເດັກນ້ອຍຈັບປະຕູກ່ອນ ນີ້ເນາະ ບໍ່ໃຫ້ກິນເນາະ ເຮົາກໍຈະເປີດເບິ່ງໝໍ້ນີ້ ລະວັງເດີ ອັນນີ້ແມ່ນ ອັນນີ້ມັນຊິເຂົ້າໃສ່ໝໍ້ເດ້. ນີ້ຄືຫອຍເນາະ ເຂົາຕົ້ມຫອຍຢູ່ ນີ້ເພິ່ນເອົາຕຳໝາກເຜັດ ນີ້ຜູ້ຕຳກໍນີ້ແຫຼະ ຕຳ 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 ເຮັດກິນແຊບໆເນາະ ນີ້ຄືຜູ້ສາວອີກແລ້ວນີ້ເດ້. ຕຳໝາກເຜັດແລ້ວກໍໃສ່ນີ້ເລີຍເນາະ ຄືວ່າຕົ້ມແລ້ວກໍໃສ່ໝາກເຜັດ ໃສ່ເກືອແປ້ງນົວ ແລ້ວກໍກິນເລີຍແລ້ວນີ້. ກິນແຊບໆ ຖ້າກິນ ຖ້າຊິມນີ້ ແຊບຫຼືບໍ່ແຊບ ຄ່ອຍໄດ້ ຮ້ອນເດ້. ມັກເຮັດກິນຫຼືມັກເຮັດວຽກ? ໂຕໃດມັກກວ່າ? ເຮັດກິນກັບວຽກເດ້ ວຽກກໍມັກ. ເອົາມາ ນີ້ກໍງຽບແລ້ວນີ້ ໄປ. ແກ ບັກຄຸນຈົວ ແກ ກໍໄມ່ຜິດລິຂະສິດ ແກ ຄຸນຈົວເອີຍ ຄຸນຈົວ. ນັ້ນລະ ໂອ້ ບ່ວງຢູ່ເທິງ ບໍ່ໄດ້ປະຢູ່ລຸ່ມບໍ່? ຂຶ້ນໄປເອົາບ່ວງພີ່ນ້ອງ ບໍ່ໄດ້ປະຢູ່ເຮືອນເຄືອບ່ວງ ໂອ້. ນີ້ກໍຄືບັນຍາກາດພີ່ນ້ອງ ຍາມແລງໃນເມືອງສະໝວຍເນາະ ຄືເມກນີ້ກໍເປັນຕາສວຍງາມອີ່ຫຼີພີ່ນ້ອງ. ນີ້ບັນຍາກາດຍາມແລງປະມານ 6 ໂມງແລງເດີ ນີ້ບັນຍາກາດຍາມແລງ. ນີ້ ໂອ້ ວິວສວຍງາມຂະໜາດພີ່ນ້ອງ. ນີ້ ອັນນີ້ກໍຄືຢູ່ເຮືອນຂອງສາວກຣຽບເດີພີ່ນ້ອງ. ໂອ້ ມີຄົນຂໍເຟສແລ້ວຕອນນີ້ເດ້ ເຂົາຈາກປະເທດໄທນີ້ ເຂົາວ່າ ເບົາມວຍ ຂໍເຟສໜ່ອຍແດ່ ວ່າ ບັດແລ້ວຊິຂໍຈາກນ້ອງເພິ່ນເນາະ ໃຫ້ບໍ່ເຂົ້າເຟສ ນ້ອງເພິ່ນຄືຍັງບໍ່ຢາກມີແຟນຫັ້ນນະ ຢາກຢູ່ເປັນໂສດຢູ່ກ່ອນ ບັດແລ້ວຈຶ່ງຊິເອົາແຟນຫັ້ນນະ ບັດແລ້ວກໍເບົາມວຍກໍຊິເອົາໃຫ້ຢູ່ດອກເຟສ ຖ້າພີ່ນ້ອງຄົນໃດຢາກໄດ້ຫັ້ນນະ ເປັນແຈ້ງຫັ້ນນະ ຖືກໃຈງຽບແລ້ວບັດນີ້ເນາະ ຄວາມສູງກໍປະມານ ໜ້າຈະປະມານຮອດສ່ຳເບົາມວຍເນາະ ປະມານແມັດ 60 ນີ້ແຫຼະ ຄວາມສູງ ແຕ່ວ່າອັນນີ້ເບົາມວຍຖ່າຍມຸມສູງເນາະ ກໍປະມານນີ້ແຫຼະ ຄວາມສູງ ສູງອີ່ຫຼີນະພີ່ນ້ອງ ປະມານແມັດ 60 ນີ້ແຫຼະ. ສາວກະຕູຄົນງາມໃນເຂດຊົນນະບົດ ພີ່ນ້ອງ ໃນໝູ່ບ້ານຮະນອງ ຜູ້ໃດທີ່ໄປເນາະ ກໍສາມາດໄປຢາມນ້ອງໄດ້ ນ້ອງເພິ່ນໄດ້ເນາະ. ຈັ່ງໃດເດວ ພາສາເຈົ້າງາມນີ້ແປວ່າແນວໃດ? ແຊະ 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 ຂີ້ລ້າຍເດ້? ບຶກ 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 ຄັນງາມກະແຊະ ໂອ້ ແຊະ ງາມກໍແຊະ. ຄົນດຸເດ້? ແຢວ ແຢວ ຄົນຂີ້ຄ້ານເດ້? ຕຳມົງບໍ່? ແຢວ ຄົນຂີ້ຄ້ານແຢວບໍ່? ຄົນຂີ້ຄ້ານຄືແຢວ ຄົນດຸກໍຄືຫຍັງ? ກຳມົງເນາະ ຄົນດຸກໍຄືກຳມົງ ຄົນຂີ້ຄ້ານກໍຄືແຢວ. ເຈົ້າບໍ່ໄດ້ແຢວຕິ? ກໍແຢວ ແຢວ ແລະພາສາແຕກຕ່າງກັນພີ່ນ້ອງ ແຕ່ວ່າກໍເຮົາກໍຄືໃຊ້ພາສາກາງ ຄືພາສາລາວນີ້ແຫຼະ ເຮົາໃຊ້. ນີ້ແຫຼະຊິໄດ້ຖ່າຍນ້ອງເພິ່ນໃນມື້ສຸດທ້າຍແລ້ວເນາະ ນີ້ເນາະ ເພາະວ່າເດືອນໜ້າບ່າວໂມກໍຄືຊິບໍ່ໄດ້ຖ່າຍແຫຼະ ດົນອີກ ຖ້າວ່າລາວຍັງບໍ່ທັນເມືອເນາະ ເດືອນໜ້າໜ້າຈະໄດ້ຖ່າຍອີກ ແຕ່ຢ້ານລາວເມືອກ່ອນ ເພາະວ່າທາງບ້ານມີວຽກຫຼາຍບໍ່? ຫຼາຍແຫຼະ ຢ້ານເຂົາໄປເອົາແຫຼະ ຢ້ານອ້າຍລາວຊິໄປເອົາແຫຼະພີ່ນ້ອງ. ແຕ່ວ່າຕອນນີ້ກໍຄືລາວມາຢູ່ໃນໝູ່ບ້ານໄຊຊະນະເນາະພີ່ນ້ອງ ຄືມາຢູ່ນຳເອື້ອຍເນາະ ຄືເອື້ອຍຂອງລາວເອົາຜົວຢູ່ນີ້ເນາະ ລາວກໍມາເບິ່ງຫຼານເນາະ. ແຕ່ວ່າບໍ່ຮູ້ດອກເດືອນໜ້ານີ້ລາວຊິເມືອບໍ່ ຄັນລາວຍັງບໍ່ທັນເມືອ ບ່າວໂມກໍຄືຊິໄດ້ຖ່າຍລາວເນາະ. ແຕ່ວ່າຄັນບາງທີຄັນ FC ຢາກເບິ່ງ ບ່າວໂມກໍຈະເດີນທາງ ຈະໄປຖ່າຍລາວຮອດໝູ່ບ້ານຮະນອງເລີຍ ຢູ່ຫັ້ນ ສາວແງະກໍຫຼາຍເນາະຢູ່ຫັ້ນເນາະ ສາວແງະ ມີບໍ່? ຜູ້ສາວ ຜູ້ສາວຄົນແງະ ມີ. ຜູ້ໃດງາມກວ່າຄົນແງະກັບກະຕູ? ງາມກະຕູບໍ່ ຫຼືວ່າແງະງາມກວ່າ? ຜູ້ບ່າວເດ້ ຜູ້ໃດຫຼໍ່ກວ່າ? ຄົນ ກັບລາວ ຮະ? ບຶກກັບລາວ ແລະ ບຶກ ສະແດງວ່າຫຼໍ່ໝົດ ຫຼືວ່າຂີ້ຮ້າຍໝົດ? ຂີ້ຮ້າຍ ຂີ້ຮ້າຍໝົດ ມັນຕ້ອງມີແຫຼະ ຄົນຫຼໍ່ກໍໄດ້. ນີ້ເນາະ ບັນຍາກາດລອບໆນີ້ກໍ ຊ່ວງນີ້ກໍ 6 ໂມງແລ້ວ ຊິເຂົ້າຮອດ ແມ່ນແຫຼະ 6 ໂມງ ໜ້າຈະປະມານ 6 ໂມງປາຍນີ້ແຫຼະພີ່ນ້ອງ ຄືຍາມແລງແລ້ວຕອນນີ້ເດ້. ອາບນ້ຳແລ້ວບໍ່? ບໍ່. ຮະ? ອາບຍັງເນາະ. ຄືຍັງບໍ່ທັນໄດ້ອາບນ້ຳເນາະພີ່ນ້ອງ ຄັນອາບນ້ຳແຕ່ງຕົວແລ້ວຄືຊິງາມກວ່ານີ້ແຫຼະ. ອັນນີ້ຂະໜາດຍັງບໍ່ທັນໄດ້ອາບນ້ຳເນາະພີ່ນ້ອງ ກໍງາມສ່ຳນີ້ແຫຼະ. ຄັນແຕ່ງຕົວແລ້ວ ແຕ່ງໜ້າແຕ່ງຕາແລ້ວເນາະ ໂອ້ ກໍຄືຊິງາມກວ່ານີ້ເນາະ. ສະບາຍດີອີກຄັ້ງເນາະພີ່ນ້ອງ ຕອນນີ້ເນາະ ກໍຄືບ່າວໂມຍກໍຈະປິດຄລິບແລ້ວເນາະພີ່ນ້ອງ ກໍຄືຄລິບນີ້ອາດຈະສັ້ນເນາະພີ່ນ້ອງ ແຕ່ບາງທີມື້ອື່ນບ່າວໂມຍໜ້າຈະໄດ້ຖ່າຍຕໍ່ກໍມີເນາະ ແຕ່ບາງທີກໍຄືຊິບໍ່ໄດ້ຖ່າຍຕໍ່ກໍມີເນາະພີ່ນ້ອງ. ເພາະວ່າອັນນີ້ຄືນ້ອງເພິ່ນກຳລັງວ່າຊິໄປອາບນ້ຳ ຫຼືວ່າຊິກິນເຂົ້າ ແຕ່ວ່າບ່າວໂມຍບໍ່ໄດ້ກິນເຂົ້ານຳເນາະພີ່ນ້ອງ ເພາະວ່າຄລິບນີ້ອາດຈະສັ້ນໆສ່ຳນີ້ເນາະພີ່ນ້ອງ. ໂອເຄເນາະ ກໍຝາກພີ່ນ້ອງກົດຕິດຕາມ ກົດແຊ ກົດກຳລັງໃຈໃຫ້ບ່າວໂມຍແດ່ເດີ ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ອັນນີ້ກໍຄືສາວກຣຽບຍັງໂສດຢູ່ເດີ ຜູ້ໃດສາມາດຈີບນ້ອງເພິ່ນໄດ້ກໍຈີບໄດ້ເລີຍເນາະພີ່ນ້ອງ ຈີບໄດ້ກໍຄືໄດ້ ຄັນບໍ່ໄດ້ກໍຄືບໍ່ໄດ້ເນາະພີ່ນ້ອງ. ອັນນີ້ກໍຄືສາວໃນເຂດຊົນນະບົດເນາະ. ຍິ້ມໜ້ອຍໜຶ່ງແດ່ ລີລາແດ່. ໂອ້ ລີລາ ໂອເຄ ບາຍບາຍທຸກຄົນ. ບາຍ.